ສະບາຍດີບັນດາທ່ານ, ມື້ນີ້ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 151 ການບໍ່ອະນຸຍາດໃຫ້ແຕ່ງດອງ. ການແຕ່ງດອງຈະບໍ່ອະນຸຍາດໄດ້ໃນກໍລະນີດັ່ງນີ້: ໜຶ່ງ, ບຸກຄົນທີ່ເປັນເພດດຽວກັນ. ສອງ, ບຸກຄົນທີ່ເປັນຍາດໃກ້ຊິດ ຄື ພໍ່ແມ່ ປູ່ຍ່າ ພໍ່ເຖົ້າ ແມ່ເຖົ້າ ຂຶ້ນໄປ ກັບລູກ ຫຼານ ແຫຼນ ຕໍ່ໆລົງມາ, ລະຫວ່າງພໍ່ລ້ຽງ ແມ່ລ້ຽງ ກັບລູກລ້ຽງ, ລະຫວ່າງພໍ່ນ້າ ແມ່ນ້າ ກັບລູກນ້າ, ລະຫວ່າງພໍ່ຄິງ ກັບລູກຄິງ ກັບລູກລ້ຽງ ກັບລູກນ້າ, ລະຫວ່າງລູກລ້ຽງກັບລູກລ້ຽງກັບລູກນ້າ, ລະຫວ່າງລຸງ ປ້າ ອາວ ອາ ນ້າບ່າວ ນ້າສາວ ກັບຫຼານ. ສຳລັບລູກນ້າກັບລູກນ້ານັ້ນ ສາມາດເອົາກັນເປັນຜົວເມຍໄດ້ ໃນກໍລະນີທີ່ພໍ່ແມ່ໄດ້ຢ່າຮ້າງກັນແລ້ວເນາະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 151 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ເຫັນກໍລະນີໃດແດ່ທີ່ເປັນຂໍ້ຫ້າມໃນການແຕ່ງດອງ ແລະ ຂອບເຂດຂອງຜູ້ທີ່ບໍ່ສາມາດແຕ່ງດອງໄດ້ເນາະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ, ກ ແລະ ຂ ເປັນເພດດຽວກັນ ໄດ້ມັກຮັກ ແລະ ຢູ່ກິນນຳກັນ. ດັ່ງນັ້ນ ກ ແລະ ຂ ຈຶ່ງໄດ້ໄປຂໍຈົດທະບຽນແຕ່ງດອງນຳພະແນກພາຍໃນ. ກໍລະນີນີ້ແມ່ນອີງຕາມມາດຕາ 151 ຂອງປະມວນກົດໝາຍແພ່ງ ແມ່ນຈະບໍ່ອະນຸຍາດໃຫ້ ກ ແລະ ຂ ຈົດທະບຽນແຕ່ງດອງໄດ້. ໂຕນີ້ຖືວ່າເປັນຕົວຢ່າງທີໜຶ່ງ. ແລ້ວຕໍ່ມາຕົວຢ່າງທີສອງ, ກ ເປັນແມ່ຮ້າງ ມີລູກໜຶ່ງຄົນຊື່ ຂ, ກ ໄດ້ມາແຕ່ງດອງກັບ ຂ, ສະນັ້ນ ຂ ຈຶ່ງກາຍເປັນພໍ່ນ້າຂອງ ຂ. ຢູ່ຕໍ່ມາ ກ ໄດ້ເສຍຊີວິດແລ້ວ. ຂ ແລະ ຂ ມັກຮັກກັນ ແລະ ຕ້ອງການແຕ່ງດອງກັນຕາມປະມວນກົດໝາຍແພ່ງ ແມ່ນບໍ່ອະນຸຍາດໃຫ້ ຂ ແລະ ຂ ແຕ່ງດອງກັນ ຍ້ອນພວກກ່ຽວເປັນພໍ່ນ້າ ແລະ ລູກນ້າກັນນະ. ໂຕນີ້ຖືວ່າເປັນທັງສອງຕົວຢ່າງນະ ປະກອບໃສ່ມາດຕາ 151. ສະນັ້ນ ການເຜີຍແຜ່ມາດຕາ 151 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.